ການເຈັບໄຂ້ຈີລີດ ແມ່ນເຮົານຳເອົາກຸຍບັກພ້າວບົດມຸ່ນໆ ມາປະສົມນ້ຳສະອາດເນາະ. ຫຼັງຈາກປະສົມນ້ຳໃຫ້ເຂົ້າກັນດີແລ້ວ, ພວກເຮົາກໍກຳເບິ່ງເນາະ ວ່າໃຫ້ນ້ຳຍ້ອຍອອກຈາກມືແບບນີ້ ປະມານນີ້ເນາະ, ໃຫ້ຍ້ອຍອອກປະມານນີ້. ຫຼັງຈາກໄດ້ລະດັບແລ້ວ ເຮົາກໍນຳມາບັນຈຸໃສ່ໃນໂອ, ບັນຈຸໃສ່ໃນພາຊະນະທີ່ເຮົາຈະນຳໄປເກັບໄຂ່. ການບັນຈຸແມ່ນບັນຈຸຢູ່ປະມານ 80 ຫາ 100% ຂອງພາຊະນະທີ່ເຮົາຈະນຳໄປເກັບໄຂ່ຈີລີດນັ້ນເນາະ. ຕົວຢ່າງທີ່ກຳລັງໃຫ້ເບິ່ງກໍຄືວ່າໃຫ້ໄດ້ຢູ່ 80% ເນາະ. ແນະນຳການໃສ່ 80% ຈະດີກວ່າເນາະ, ເພື່ອບໍ່ໃຫ້ມັນລົ້ນ, ເພື່ອມັນເຫ່ຍໄປທາງອື່ນເນາະ. ຊັ້ນກໍຖືວ່າແນະນຳໃຫ້ໃສ່ 80%. ການເກັບໄຂ່ຈີລີດແມ່ນເຮົາເກັບຕາມຈຳນວນຄອກທີ່ເຮົາຈະລ້ຽງ. ຊຶ່ງຄອກມາດຕະຖານຂອງເຮົາແມ່ນກວ້າງແມັດ 20 ຍາວ 2 ແມັດ 40 ສູງ 60 ເຊັນ. ຄອກດັ່ງກ່າວຫັ້ນແມ່ນແນະນຳໃຫ້ໃຊ້ຢູ່ລະຫວ່າງຫ້າເຖິງຫົກໂອຕໍ່ໜຶ່ງຄອກ. ທ່ານໃດຈະລ້ຽງຈັກຄອກກໍຄຳນວນເອົາຕາມຈຳນວນດັ່ງກ່າວເລີຍ. ຫຼັງຈາກທີ່ເຮົາກຽມພ້ອມແລ້ວ, ກໍນຳເອົາພາຊະນະດັ່ງກ່າວໄປວາງໃນຄອກຈີລີດທີ່ພ້ອມຈະເກັບໄຂ່ແລ້ວ. ຊຶ່ງການສັງເກດວ່າຈີລີດຂອງເຮົາພ້ອມຈະເອົາໄຂ່ແລ້ວຫຼືຍັງ ແມ່ນຈີລີດຂອງເຮົາຈະມີປີກແລ້ວ ແລະ ຈະສັງເກດເຫັນວ່າຈີລີດຂອງເຮົາຈະເລີ່ມມີການໂຄມກັນເນາະ. ຊັ້ນກໍຖືວ່າໄປວາງໄດ້ເລີຍ. ການວາງແມ່ນເລືອກວາງຈຸດທີ່ຈີລີດຂອງເຮົາຂຶ້ນມາຫຼິ້ນ, ຂຶ້ນມາກິນອາຫານ, ຈຸດທີ່ມີການໂຮມໂຕຂອງຈີລີດຫຼາຍ ຈະເອົາໂອໄປວາງໃສ່ເນາະ, ເອົາໂອໄປວາງໃສ່ເລີຍ ເພື່ອໃຫ້ຈີລີດຂຶ້ນມາງ່າຍ. ຫຼັງຈາກວາງໃສ່ແລ້ວ ເຮົາກໍນຳເອົາຫຍ້າ ເອົາວັດສະດຸອື່ນມາກ່າຍໃສ່ປາກໂອ ເພື່ອເຮັດເປັນຄັນໄດ ໃຫ້ຈີລີດຂອງເຮົາຂຶ້ນມາວາງໄຂ່ໄດ້ສະດວກສະບາຍ. ເວລາທີ່ເໝາະສົມໃນການວາງພາຊະນະເພື່ອເກັບໄຂ່ແມ່ນເລີ່ມແຕ່ 5 ໂມງແລງເປັນຕົ້ນໄປ, ວາງຂ້າມຄືນໄປເລີຍ. ເວລາທີ່ເໝາະສົມໃນການເກັບເອົາໂອໄຂ່ອອກມາເພື່ອທຳການຟັກ ແມ່ນເລີ່ມແຕ່ເວລາ 5 ເຖິງ 8 ໂມງເຊົ້າ. ໄຂ່ແຕ່ລະຄັ້ງແມ່ນເຮົາເກັບຕາມຈຳນວນຄອກທີ່ເຮົາຈະລ້ຽງ ແລະ ຕາມອໍເດີຂອງລູກຄ້າທີ່ມີ. ການເກັບໄຂ່ຈີລີດແມ່ນເຮົາເກັບວັນເວັ້ນວັນ ແລະ ໜຶ່ງຄອກບໍ່ຄວນເກັບເກີນສາມຄັ້ງຕໍ່ໜຶ່ງ ເພື່ອບໍ່ໃຫ້ໂຕຈີລີດຂອງເຮົາຈ່ອຍຫຼາຍ, ເວລາໄປຂາຍແລ້ວລູກຄ້າຈະບໍ່ມັກ. ຫຼັງຈາກເກັບອອກມາແລ້ວ, ພວກເຮົາກໍນຳມາເນາະ ເອົາໂອທີ່ບັນຈຸໄຂ່ຈີລີດນັ້ນມາຖອກໃສ່ໄຖ. ໄຖໜຶ່ງໃສ່ຫ້າເຖິງຫົກໂອ ເພື່ອໃຫ້ໄດ້ໄປໜຶ່ງຄອກເນາະ, ໄປຟັກແຕ່ໜຶ່ງຄອກຫັ້ນເນາະ. ຫຼັງຈາກທີ່ເຮົາເອົາມາໃສ່ແລ້ວ, ພວກເຮົາກໍສັ່ນໃຫ້ມັນເຂົ້າກັນ ເພື່ອໃຫ້ໄຂ່ຈີລີດ ແລະ ກຸຍໝາກພ້າວທີ່ມີບ່ອນຊຸ່ມແດ່ ບ່ອນແຫ້ງແດ່ນັ້ນ ໃຫ້ມັນເຂົ້າກັນດີ. ຫຼັງຈາກທີ່ເຮົາບັນຈຸໃສ່ໄຖຮຽບຮ້ອຍແລ້ວ, ສັ່ນຮຽບຮ້ອຍແລ້ວ, ເຮົານຳໄປເກັບໄວ້ທຳການຟັກໃນຂັ້ນຕອນຕໍ່ໄປ. ອັນນີ້ເປັນຂັ້ນຕອນການເກັບໄຂ່ເນາະ. ພະຍາຍາມສັ່ນໃຫ້ມັນເຂົ້າກັນດີໆເນາະ, ເພື່ອໃຫ້ການກະຈາຍໂຕຂອງໄຂ່ຂອງເຮົາກະຈາຍໂຕດີ. ສອງ ເພື່ອການກະຈາຍຄວາມຊຸ່ມ. ສາມ ເພື່ອໃຫ້ໄຂ່ຂອງເຮົານີ້ບໍ່ເນົ່າເນາະ, ເພາະວ່າເວລາໄຂ່ຈີລີດມາມັນຊິຕິດກັນ, ມີຄວາມຊຸ່ມຕິດກັນເນາະ. ສະນັ້ນ ກະຈາຍຄວາມຊຸ່ມ ແລ້ວກໍກະຈາຍໄຂ່ຈີລີດຂອງເຮົາໃຫ້ມັນແຕກໂຕ ໃຫ້ມັນສະໝ່ຳສະເໝີ ແລະ ໄຂ່ຂອງເຮົາຈະແຕກດີ. ຂອບໃຈ, ຂອບໃຈ.